ສະບາຍດີເດີພີ່ນ້ອງ ຜູ້ໃດຢາກມາຂີ່ລົດລຸຍຕົມນຳ ມາເດີ ມາເດີ. ມ່ວນເນາະ ຂີ່ລົດລຸຍຕົມນີ້ ເປັນຕາຢ້ານລົ້ມ. ສະບາຍດີຕອນຊ່ວງບ່າຍໆ ຊ່ວງທ່ຽງປາຍໆເນາະ ຊິເຂົ້າບ່າຍໂມງແລ້ວ. ມື້ນີ້ກໍເດີນທາງໄປສົ່ງສະການເນາະ ເນາະ ແມ່ໃຫຍ່ເຈ້ກໍເລົ່າຫັ້ນແຫຼະ ເພື່ອມື້ນີ້ເປັນມື້ສົ່ງສະການຢູ່ປ່າຊ້າຫຼວງ ເດີນທາງໄປສົ່ງສະການ. ຫາກເຮັດຢູ່ເຮັດກິນໃຫ້ຊ້າງແລ້ວ ໄປສົ່ງສະການກ່ອນ. ໂອ້ ກິ່ນນ້ຳຫອມໃຜເດ້ ຄືໄດ້ກະດອກ ອາບນ້ຳຫອມມາບໍ່ເນາະ ມັນກຸ້ມໆເລີຍ. ເດີນທາງພີ່ນ້ອງເອີຍ ສົ່ງສະການ ບ້ານດຽວກັນນັ້ນແຫຼະ. ຝົນກໍຢຸດຕົກແລ້ວ ໄຄແນ່ຢູ່ ທາງກໍເລີ່ມແຫ້ງໆມາແດ່ຈັກໜ້ອຍ. ຮອດງານແລ້ວພີ່ນ້ອງເອີຍ ສະພາບຫົນທາງເລະຕຸ້ມເປະເລີຍ. ແມ່ຂາວເພິ່ນກໍຊິໄປບວດຢູ່ວັດແລ້ວ ແຕ່ງຊຸດແລ້ວບໍ່ລະ? ເປື້ອນຂະໜາດ. ບັນຍາກາດເປັນໄງ? ເຂົາເຈົ້າຫາກະກິນເຂົ້າເພນແລ້ວພີ່ນ້ອງເອີຍ. ຕອນນີ້ກະທ່ຽງ 21 ນາທີ ກໍຄືວ່າໄຄແນ່ຢູ່ ຝົນກໍຄືຊິຫ່າງໆແດ່ເນາະ. ເອົາອັນໄປອັນເຮັດວຽກ ປັກຕະໄຄ. ລູກຫຼ້າຕິ. ລາວກໍຊິເວົ້າເປັນຢູ່ບໍ່ຊັ້ນ ໄປປັກນະ? ຈັກແຫຼະ ຕອນນັ້ນນະ ຝົນລົງເມັດໄດ້ລະໄປນະ. ອີຫຍັງ? ອ້າຍເພິ່ນເມືອແຕ່ມື້ວານ. ໄປໃສ? ອັນໄປສົ່ງສະການອັນພໍ່ອົງ. ເສຍແຫຼະ. ຢູ່ບົວຄຳ. ຍໍເຂົ້າແລ້ວ ຈັກໜ້ອຍເຂົາກໍເຄື່ອນເນາະ. ໂອ້ ສະພາບຫົນທາງເລະຄັກອີ່ຫຼີຫຼໍ. ກິນແລ້ວເນາະ. ອັນນີ້ວົງສຽງດວງ ແມ່ຂາວມາແລ້ວພີ່ນ້ອງເອີຍ ໄປບວດ. ແມ່ຂາວຫຼາຍເດີ ຫຼາຍເດີພຸ້ນ. ໄປຊາບານລົງຍັງຢູ່ທາງ ສົ່ງສະການພີ່ນ້ອງເອີຍ ສົ່ງສະການແມ່ໃຫຍ່ເຈ້ເກົາເຫຼົາເນາະ. ສົ່ງຢູ່ແຈວັດບ້ານໜອງແຕ້ແລ້ວພີ່ນ້ອງເອີຍ ແຈວັດ. ຂາວກໍຫຼາຍ. ຢູ່ໃນໃກ້ໆ ແຈປານະ. ປາໄວ້ຄືເກົ່າ ມັນເລີຍມາເປັນຍາກໄມ້. ຍ່າງກັບລົງມາໂລດ ໂດນເມືອເລີຍ. ຄົນກໍຫຼາຍເດ້ ລູກຫຼານຫຼາຍ. ແລ່ປີ້ໆມາເລີຍທາງນະ. ໂອ້ຍ. ສົ່ງສະການພີ່ນ້ອງເອີຍ. ສະພາບຫົນທາງເລະຕຸ້ມເປະ. ວັດນີ້ແຫຼະ ບ່ອນເຮົາມາບວດເນາະ ວັດປ່າເມືອງແຕ້. ເພິ່ນກໍເຜົາຢູ່ໃນໃກ້ໆວັດນີ້ແຫຼະ ຂ້າງວັດເນາະ. ຄວັນໃນຫຼອດນະ ເອົາໄປໃນນີ້ກໍໄປ. ນີ້ປີ້ໆມາທາງນັ້ນ. ແປດເດ້ ເດ້ນະ ຝັນວ່າໄປຍ່ຽວຍັງແປດຖືກ ເອົາເມຍຮູ້ບໍ່ຈັກ ແມ່ເຖົ້າຮູ້ບໍ່ຈັກ. ນ້ຳຍັງໄຫຼ ບໍ່ຈັກເບິດ ຝັນນະ ມີແຕ່ຄັນລັກທີ່ລະຖືກ ຝັນວ່າໄປຍ່ຽວຍັງແປດໃສ່ເລກ. ເປັນຫຍັງບາດນີ້ ມາ ຈັກແລ້ວຖືກເຊີຍ ແລ້ວວ່າແປໃສ່ຫຍັງ ໝາບໍ່ ຫຼືແມວ ແມວ ແມະ ໄປຍ່ຽວແບບເປັນໝັດ ຍ່ຽວກັບໝາ ຍ່ຽວຖືກເບິດ ລາວເຮັດ ນີ້ເດ້. ໂອ້ຍ ແຕ່ເຫິງພຸ້ນ ຄືສົມແພງກັບແມ່ນັ້ນນະ ພົວພັນນີ້ມັນເປັນເລກ. ແມວໂລດ. ຍາມໃດຍາມນັ້ນ. ພໍ່ທາງນັ້ນໝົດບໍ່? ແມ່ນ ອັນນີ້ເປັນຄອບຄົວເຂົາເຈົ້າເດ້ ລູກເຂີຍ ແລ້ວກໍມີລູກເຂີຍກໍສອງຢູ່ນີ້. ແມ່ນບໍ່? ລູກເຂີຍຜູ້ວ່າອັນລົດໄຖອັດເຂົ້າກັບກົກມ່ວງ. ແມ່ນ ກໍຢູ່ນີ້ ແລ້ວກໍລູກເຂີຍພຸ້ນ ເພິ່ນນອນ ເພິ່ນພໍນອນແລ້ວໄປເລີຍແຕ່ກໍຢູ່ນີ້ ແຕ່ເຫິງລະ ແລ້ວກໍຜົວລາວກໍຢູ່ນີ້ແຫຼະ ຜົວແມ່ໃຫຍ່ອັນນີ້. ສາມ ສີ່ແລ້ວນະ. ສີ່. ຕົວນີ້ກໍຂອງລາວບໍ່ນີ້? ແມ່ນ ນີ້ລູກຊາຍ. ຕອນນັ້ນຜູ້ວ່າໄດ້ຍິນຂ່າວວ່າເຂົ້າກັບກົມມ່ວນເດ້ ເຈົ້າກໍມາຢູ່ ມາແລ້ວບໍ່? ມາແລ້ວ ຊ່ວງ 2019 ນະ. ຂ້ອຍບໍ່ທັນໄດ້ມາເດີ. 89 20 ນະ. ຊ່ວງໜ້າໄປຢາຍໄປແຈກຂອງຢູ່ບ້ານສາຄຳລຽນ. ຫານ້ຳບໍ່? ເອີ. ຄືບໍ່ ນ້ຳຖ້ວມນະ. ບໍ່ເຫັນລີຊໍເນາະ. ຮະ? ບໍ່ເຫັນລີຊໍ. ບໍ່ມາ. ເພິ່ນເສຍປະກັນໄພບໍ່? ບໍ່ມາແລ້ວ. ລ່າສຸດຝົນມາພີ່ນ້ອງເອີຍ. ໂອ້ ບ້ານໃຫຍ່ເນາະ. ມື້ຄືນນີ້ນັດກັນມາ ເພິ່ນມາຜູ້ດຽວ ມາເຫັນຂ້ອຍຄາວດຽວເພິ່ນກໍເມືອ. ປາກມັນແມ່ນຄົນຫຼາຍແຫຼະ ຢ່າປາກ. ນີ້ເອີລິຊໍເລີຍ. ຝົນມາແລ້ວ ຝົນລົງເມັດແລ້ວບັດນີ້. ສະບາຍດີພີ່ນ້ອງ. ຝົນລົງເມັດ. ຝົນລົງເມັດ. ທັນບໍ່ລອດຢູ່ຕາມທາງ. ທັນບໍ່ທັນກໍວ່າໄດ້. ຮະ? ທັນບໍ່ທັນກໍເປັນແລ້ວເນາະ ຝົນຕົກ ຝົນຕົກ. ປາດຸກນະ ສຸດໝູ່ບ້ານດົມ ແຖວຫ້ວຍນັ້ນແຫຼະ. ແຮງກໍແຮງ ເຄື່ອນສົບອອກ. ນ້ຳໄມ່ໄດ້ເອົາໄປເມືອເບັດນະ. ເທິງມາເລີຍ. ໃສ່ທາງລຸ່ມເດ້ ມັນນ້ຳອັ່ງ ມັນບໍ່ໄດ້ໄຫຼແຮງ. ມັນຖ້ວມມັນກໍໄປແລ້ວກໍໄປເອົາ. ຂ້ອຍມາເຊີເວັດປາກົດ ຕະພັງເຈີນໄປໝົດ ປາກົດແປດໂຕ. ນີ້ ຝົນມາອີກແລ້ວ. ຈ່ອຍກັບຂ້າວ. ບ້ານເຮົານະ ລວມກັນໃຈໜຶ່ງ ມາຊຸມນຸມກັນ. ຝົນຕົກກໍອົດເອົາຫັ້ນແຫຼະ. ຍັງພໍບໍ່ທັນແລ້ວ. ເຂົ້າຂັງກັນ ຄວາມສາມັກຄີນຳ. ຢ້ານຮອບສອງແລ້ວບໍ່? ຢ້ານຮອບສອງໃນໂທລະສັບນີ້. ເປັນຫຍັງ ຮອບໜຶ່ງເປັນຫຍັງ? ຮອບໜຶ່ງກໍມັນ ບໍ່ແຮງດອກ ຂ້ອຍເບິ່ງຂຶ້ນເບິ່ງແລ້ວ. ພໍສ່ຳນີ້ແຫຼະ. ຂ້ອຍຂຶ້ນເບິ່ງແລ້ວ. ສົ່ງຝົນກະລິນພໍຝົນ. ເກີດບໍ່ຮັງບໍ່ມີຢູ່ເດ້. ເກີດສະຫວັນສັນຟ້າພຸ້ນແຫຼະບາດນີ້. ຄົນຫາແກ້ວ. ເອົາເງິນຊິຊື້ເລກ.